ເລີ່ມຮູ້ແລ້ວວ່າ ຖ້າເຮົາມີເງິນນີ້ ເຮົາເລືອກໄດ້ ຫຍັງກໍເຮົາສາມາດເລືອກໄດ້. ແຕ່ຖ້າເຮົາບໍ່ມີເງິນນີ້ ເຮົາແບບຍ່ອມເປັນຕົວເລືອກສະເໝີ. ເຈົ້າຄິດແບບນັ້ນບໍ່? ແມ່ນ ຄືບໍ່ມັກແຮງ. ບໍ່ມັກເປັນຕົວເລືອກຂອງໃຜ. ຄືໃນຕອນນີ້ນີ້ ພ້ອມຢາກແບບສ້າງຄອບຄົວແລ້ວບໍ່ ຫຼືວ່າຍັງຢາກເຮັດແບບນີ້ຢູ່? ພ້ອມໄດ໋ ຖ້າແບບມີຄົນທີ່ແບບວ່າເປັນທີ່ເພິ່ງພາໄດ້ ປຶກສາໄດ້ ກໍຢາກມີແຫຼະ ແບບຢາກມີຄົນຊ່ອຍຄິດຫັ້ນນະ. ແນ່ນອນຢູ່ແລ້ວວ່າເດີນຄົນດຽວມັນອາດຊິເດີນໄວ ແຕ່ມັນບໍ່ແຂງແກ່ງສ່ຳເດີນສອງຄົນໃດ໋. ມັນກໍຢາກມີ ແບບ ກໍໄດ້. ແມ່ນໆ ເງິນບໍ່ຕ້ອງນະ ມາແບບແຄ່ພ້ອມ ແບບໃຫ້ກຳລັງໃຈກັນ ແລ້ວກໍຄິດສ້າງໄປນຳກັນ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດ ຜູ້ຈົບຜູ້ງາມ. ຢ່າຍ້ອງເຮົາແມ່ ງົດຍ້ອງເດ້. ເຂີນບໍ່? ແມ່ນໆໆ ເປັນຄົນທີ່ແບບບ້າຍໍຢູ່ແລ້ວນະ ງົດຍ້ອງ. ກໍເວົ້າຄວາມຈິງເນາະທຸກຄົນ ບໍ່ໄດ້ມາຫາຕັ້ງແຕ່ດົນເຕີບເນາະ. ໂດຍ. ເປັນແນວໃດຊ່ວງນີ້? ກະ ຊີວິດການເປັນຢູ່ ກະດີ ກະຖືວ່າດີຢູ່ ຊ່ວງນີ້ກະຄືວ່າດີໃນລະດັບ ໂອ້ ຈັກ 100 ຢູ່ປະມານດີຈັກ 80 ຈ້າ. ຕອນນີ້ນະ? ໂດຍ ກະຖືວ່າດີຢູ່. ແບບວ່າດີທັງແບບກາຍແລະກະໃຈບໍ່? ກຳລັງໃຈກະດີບໍ່ ຫຼືວ່າແນວໃດ? ເປັນຄົນທີ່ບໍ່ຕ້ອງການກຳລັງໃຈຈາກໃຜຢູ່ເລີຍ ເປັນຄົນທີ່ແບບວ່າ ເວົ້າງ່າຍໆ ແບບຄ້າຍໆຄົນໂຕຄົນດຽວຫັ້ນນະ ເຮົາແບບສູ້ຊົນດ້ວຍຕົວເອງຫັ້ນນະ ແບບບໍ່ໄດ້ແຄໃຜຫັ້ນນະ. ເວົ້າເລື່ອງກຳລັງໃຈນີ້ກະບໍ່ມີເດ້ ບໍ່ໄດ້. ບໍ່ມີ. ບໍ່ ບໍ່ ບໍ່. ຫຼືວ່າແບບເຮົາເລືອກຫຼາຍບໍ່ ແບບວ່າເຮົາເລືອກຫຼາຍໂພດບໍ່ ຄິດວ່າ? ຖາມວ່າເລືອກບໍ່ ອັນນີ້ກໍເລືອກຢູ່ເດ້ ເພາະວ່າການທີ່ເຮົາຊິແບບລົມຄົນໜຶ່ງເອົາມາເປັນຄູ່ຊີວິດຫັ້ນນະ ເຮົາກໍຕ້ອງເລືອກແບບ ເລືອກໃຫ້ມັນດີໆຊະ ແບບເຮົາກໍເຄີຍຜິດພາດມາ ເຮົາກໍຢາກໄດ້ຄົນແບບດີໆແດ່ ບໍ່ຢາກໃຫ້ມີຮອບສອງ. ກໍເລີຍວ່າຄັດສັນແດ່ຈັກໜ້ອຍ. ແມ່ນໆໆ. ປັດຈຸບັນນີ້ນີ້ມີແບບຄົນຄຸຍ ຄົນເຂົ້າມາຈີບເຮົາຢູ່ບໍ່? ບໍ່ ບໍ່ ເພາະວ່າຊ່ວງນີ້ຈັກເປັນຫຍັງ ມັນຢູ່ໃນຊ່ວງທີ່ແບບວ່າເຮົາໃຫຍ່ຂຶ້ນແລ້ວ ເຮົາຮູ້ວ່າຖ້າເຮົາມີເງິນ ດຽວຄົນດີໆມັນຈະເຂົ້າມາໃຫ້ເຮົາເລືອກເອງ. ແຕ່ຖ້າເຮົາບໍ່ມີເງິນ ເຮົາຊິເປັນຕົວເລືອກຂອງເຂົາປະມານນີ້ ແລ້ວກໍແບບ ກໍເລີຍແບບເນັ້ນຫາເງິນແບບປະມານນີ້ຫັ້ນນະ ແບບບໍ່ໄດ້ສົນໃຈ ແລ້ວກໍບໍ່ໄດ້ສະແຫວງຫາປານໃດຫັ້ນນະ. ຄົນເຮົາຖ້າສະແຫວງຫາມັນມີຢູ່ແລ້ວ ແຕ່ວ່າແບບຄືຈັ່ງນ້ອງບອກແຫຼະ ນ້ອງບໍ່ແມ່ນຄົນທີ່ແບບຊິສະແຫວງຫາຫັ້ນນະ ແບບຊິສະແຫວງຫາເງິນຫຼາຍກວ່າ ແບບຢາກຮູ້ ຢາກລອງກັບການແບບວ່າເຮົາລົງທຶນນັ້ນລົງທຶນນີ້ຫັ້ນນະ ຢາກລອງແບບນັ້ນຫຼາຍກວ່າ. ແລ້ວມັນໄດ້ແບບວ່າຜົນຕອບຮັບບໍ່ ປະມານນີ້? ແມ່ນໆໆ. ຕ້ອງໄປເທື່ອລະຢ່າງບໍ່? ແມ່ນໆ ແລ້ວກໍບໍ່ຢາກເອົາແບບ ບໍ່ຢາກໃຫ້ເຮັດໃຫ້ຫົວໃຈຕົວເອງອ່ອນແອນະ ຖ້າຫົວໃຈຕົວເອງອ່ອນແອແຫຼະ ເງິນເອີຍ ອີ່ຫຍັງເອີຍ ມັນກໍແບບຕິດລົບໄປເບິດຫັ້ນນະ ແບບວ່າເປັນຄົນທີ່ແບບວ່າເຈັບແລະສາຫັດແຮງອະ ປະມານນີ້. ແບບບໍ່ທຳມາຫາກິນຫຼືຫຍັງ? ແມ່ນ ກໍຊິປະມານນັ້ນ ແບບວ່າເສຍຫຼັກເລີຍອະ ເຖິງກັບແບບນັ້ນເລີຍນະ ຖ້າເຈັບຈາກໃຜກະ ແຮງ ຄືວ່າໂຫດແທ້. ແມ່ນອີ່ຫຼີ ເປັນຄົນທີ່ແບບວ່າ ຄັນເຈັບແລ້ວແບບວ່າເສຍຫຼັກເລີຍ ແບບບໍ່ຢາກທຳມາຫາກິນ ບໍ່ຢາກເຮັດຫຍັງເລີຍ ແບບຢາກເມົາຢ່າງດຽວ ແບບປະມານນີ້ ກໍເລີຍແບບວ່າບໍ່ໄດ້ສະແຫວງຫາປານໃດຫັ້ນນະ ແບບຢາກເອົາອະນາຄົດຕົວເອງກ່ອນ ດຽວຜູ້ຊາຍດີໆມັນກໍຈະມີມາໃຫ້ເຮົາເລືອກ ຖ້າເຮົາມີເງິນສັກຢ່າງ. ຄິດປະມານນັ້ນ. ແມ່ນໆໆ. ເອົາ ຖ້າຕອນນີ້ແບບວ່າມີຄົນຢາກເຂົ້າມາເດ້ຊະ ສົມມຸດວ່າເພິ່ນຢາກເຂົ້າມາເປັນສ່ວນໜຶ່ງໃນແບບວ່າຊີວິດຂອງເຮົາເນາະ ຄືເຈົ້ານີ້ກໍສູ້ຄົນດຽວມາຕະຫຼອດ ໂດຍ ແລ້ວເພິ່ນຢາກເຂົ້າມາໃນຊີວິດເຮົາປະມານນີ້ນະ ຕອນນີ້ນີ້ພ້ອມທີ່ຈະຮັບໃຜເຂົ້າມາແລ້ວບໍ່? ອັນນີ້ກໍຕ້ອງເບິ່ງກ່ອນໄດ໋ວ່າບຸກຄະລິກເພິ່ນແນວໃດ ລັກສະນະເພິ່ນແນວໃດ ເພິ່ນຊິຮັບເຮົາໄດ້ບໍ່ຫັ້ນນະ. ຄືຈັ່ງນ້ອງຕອນນີ້ກໍແບບວ່າຫຍຸ້ງແດ່ຈັກໜ້ອຍ ບໍ່ຄ່ອຍມີເວລາຕອບແຊັດຫັ້ນນະ ຄັນແບບຢາກຄຸຍຫຼືວ່າຫຍັງ ແນະນຳໃຫ້ໂທມາ ແຊັດຊິບໍ່ຄ່ອຍຕອບ ຄັນໂທມາແລ້ວ ຄັນວ່າງກະຄືຊິຮັບ ຮັບແລ້ວກະເວົ້າເລັກນ້ອຍ ແລ້ວກະໄປ ແລ້ວກະມື້ໜ້າ ປະມານນີ້ ເພາະວ່າ ກໍແຮ່ງດີເລີຍໂທ. ນັ້ນແຫຼະ ແນະນຳໃຫ້ໂທ. ໂອ້ ຖ້າແຊັດກະຕອບຢູ່ແບບສະຫວັດດີ ເຮົາກະຊິຕອບໂດຍສະບາຍດີ ປະມານນີ້ ແລ້ວກະນິດໆໜ້ອຍໆ ແລ້ວກະໄປແລ້ວບັດນີ້ ປະມານນີ້ ແນະນຳໃຫ້ໂທມາໂລດ. ໂດຍ ກໍຄືນ້ອງນວນຕາ ຕອນນີ້ອາຍຸໄດ້ຈັກປີ? ຕອນນີ້ 20 ນິດໆ. 20 ເຕັມແບບວ່າ 20 ກາຍໄປແລ້ວເນາະ. ກາຍແຫຼະ ກາຍວັນເກີດແລ້ວ ວັນເກີດເດືອນ 2 20 ນິດໆນີ້ແຫຼະ. ໜ້າຈະເຂົ້າ 21 ແຫຼະ. ນ້ອງຫຼ້າສູງເທົ່າໃດ? ສູງ 180 ເອີຍ ສູງ 158 ຢາກສູງແຮງເນາະ ສູງ 158 ສູງ 180 ພຸ້ນນະ. ຫາກເບິ່ງຄືສູງແຮງນະ ແບບວ່າປະມານ 60 ກວ່າ ບໍ່ຮອດເນາະ. ບໍ່ ມັນເປັນແບບເຮົາໃສ່ກະໂປງແລ້ວມັນເບິ່ງຄືສູງຫັ້ນນະ ແບບກະໂປງມັນແອວສູງ ແລ້ວມັນຊິແບບວ່າເບິ່ງຄືສູງ. ນ້ຳໜັກປະມານເທົ່າໃດ? ນ້ຳໜັກ 48. ຜອມໄປບໍ່ ຫຼືວ່າແນວໃດ? ພໍດີເດ້ ມັນກໍແບບສ່ວນສູງກັບນ້ຳໜັກ ມັນກໍເທົ່າໆກັນເດ້ ມັນກໍແບບພໍດີສົມສ່ວນ ຍ່ອງເຈົ້າຂອງແລ້ວບັດນີ້. ໂດຍ ພໍດີງາມເນາະ. ໂດຍ. ແລ້ວຖ້າວ່າຄົນທີ່ຊິເຂົ້າມານີ້ແບບຕ້ອງຖາມເພິ່ນເອງວ່າເພິ່ນນີ້ຮັບເຮົາໄດ້ບໍ່ ປະມານນີ້ບໍ່? ແມ່ນໆໆ ຊ່ວງນີ້ຖ້າແບບຊິເຂົ້າມາກໍຕ້ອງເຂົ້າໃຈຫັ້ນແຫຼະ ອັນດັບແລກ. ເຮົາເປັນຄົນທີ່ແບບວ່າຂີ້ຫຼິ້ນແດ່ຈັກໜ່ອຍຫັ້ນນະ ຂີ້ຫຼິ້ນຂີ້ດື້ແດ່ຈັກໜ່ອຍຫັ້ນນະ ບາງຄົນກໍຄິດວ່າແບບລົມແບບຄືເບິ່ງຄືບໍ່ຈິງໃຈຫັ້ນນະ ປະມານນີ້ຫັ້ນນະ. ຢາກໃຫ້ແບບເຂົ້າໃຈກ່ອນຈັ່ງເຂົ້າມາຫັ້ນນະ ແບບລົມ ເຮົາພັດຊິມັກຫຍອກມັກຫົວອີ່ຫຍັງປະມານນີ້ ແລ້ວກໍເບິ່ງແບບຄືແບບກະລອກກະແລກຫັ້ນນະ ແບບຄືຄົນບໍ່ມີຫົວໃຈແລ້ວ ປະມານນັ້ນແຫຼະ. ຫຼືວ່າເຈັບຫຼາຍແລ້ວແບບຊິນບໍ່ ຫຼືວ່າບໍ່ຊີຣຽສແບບວ່າກັບຄວາມຮັກຫັ້ນນະ ເຮົາເຈັບມາຫຼາຍແລ້ວປະມານນີ້ບໍ່ ຫຼືແນວໃດ? ກໍຊິປະມານນັ້ນແຫຼະ ແບບບໍ່ອິນປານໃດຫັ້ນນະ ແບບມີກໍໄດ້ ບໍ່ມີກໍໄດ້ຫັ້ນນະ ມັນເປັນແນວນີ້ ແລ້ວກໍແບບຄືໃຫຍ່ມາອີກຂັ້ນໜຶ່ງ ມັນກໍຈະຮູ້ວ່າ ຖ້າເຮົາມີເງິນ ດຽວເຮົາກໍມີຕົວເລືອກດີໆເຂົ້າມານະ ເຮົາບໍ່ຟ້າວກັບມັນດອກ ແບບເຮົາຟ້າວກັບເງິນດີກວ່ານະ ປະມານ. ແລ້ວຕອນນີ້ນີ້ແບບເຮັດຫຍັງຢູ່ຕອນນີ້? ຕອນນີ້ເປີດຮ້ານ ເປີດຮ້ານກັບນ້ອງສາວ. ເປັນຫຸ້ນສ່ວນກັນ. ໂດຍ ຢູ່ໃນຕົວເມືອງເລີຍແຫຼະ ກໍຄືແບບມໍລະສຸມຢ່າງແຮງຫັ້ນນະ ມັນແບບ ມັນຢູ່ໃນເຂດຊຸມຊົນ ແລະແບບເຮົາແບບເປັນຮ້ານເບຍຫັ້ນນະ ແບບກໍຮູ້ສຶກວ່າຕົວເອງແບບຜິດພາດທີ່ເຊົ່າສະຖານທີ່ຜິດ. ກະເຊົ່າແບບເຊົ່າໄວ້ຫຼາຍປີນະ ກະແບບສູ້ໄປ ສູ້ໄປກ່ອນຫັ້ນນະ ບາງທີຖ້າມີໂອກາດກະຢາກອອກໄປເຮັດຢູ່ເຂດນອກພຸ້ນແຫຼະ ເພາະວ່າອັນນີ້ມັນຢູ່ໃນຊຸມຊົນ ເຮົາເປີດເພງກໍບໍ່ໄດ້ ລູກຄ້າຢູ່ເດິກແດ່ກໍບໍ່ໄດ້. ແມ່ນບໍ່? ແມ່ນໆ ແລ້ວກໍຊິມີບັນຫາເຂົ້າມາຕະຫຼອດໃນຮ້ານນີ້ ກໍຄືແບບເຮົາກໍບໍ່ທໍ້ ເພາະວ່າເຮົາມືໃໝ່ ມືໃໝ່ ແລ້ວກໍຢູ່ໃນຊ່ວງທົດລອງຊີວິດວ່າຊັ້ນຊະ ເຮົາແບບເຮົາຍັງບໍ່ເຄີຍເຮັດທຸລະກິດຫຍັງໃຫຍ່ປານນີ້ຫັ້ນນະ ສ່ຳນີ້ກໍຖືວ່າໃຫຍ່ແລ້ວໄດ໋ ສຳລັບນ້ອງ ຈາກຄົນທີ່ແບບວ່າບໍ່ເຄີຍມີອີ່ຫຍັງຫັ້ນນະ ເນາະ ຈາກເດັກນ້ອຍບ້ານນອກຄົນໜຶ່ງຫັ້ນນະ ແບບສູ້ຊີວິດຫັ້ນນະ ແບບເຮົາມີສ່ຳນີ້ກໍຄິດວ່າທຸລະກິດນີ້ກໍໃຫຍ່ເຕີບປະມານນີ້. ຕອນນີ້ກໍແບບທຳມາຄ້າຂາຍດ້ວຍຕົວເອງເນາະ. ໂດຍ ແມ່ນໆ. ແລະຕອນນີ້ກໍຄືຄິດຜິດທີ່ວ່າເຊົ່າຮ້ານຢູ່ຊຸມຊົນ. ແມ່ນໆ ເຊົ່າຮ້ານ. ເພິ່ນຮ້າຍບໍ່ ຫຼືວ່າມັນເປັນກົດຂອງເພິ່ນຢູ່ແລ້ວ? ເພິ່ນບໍ່ໄດ້ຮ້າຍ ແຕ່ວ່າເພິ່ນຊິມາເຕືອນວ່າບໍ່ໃຫ້ເປີດເພງດັງເດີ ບໍ່ໃຫ້ເປີດເດິກເດີ ໃຫ້ເປີດຮອດທ່ຽງຄືນ. ແຕ່ນ້ອງພັດເປັນຮ້ານທີ່ແບບວ່າບໍ່ມີກັບເຂົ້າເລີຍນະ ມີແຕ່ຂອງແກ້ມເລັກໆນ້ອຍໆ ແລ້ວກະເບຍ ແລ້ວກະແບບມີຜູ້ສາວຍິງເບຍໃຫ້ແຂກປະມານນີ້ ແລະເຂົາຊິໄປກິນຢູ່ຮ້ານອື່ນທີ່ມີກັບເຂົ້າ ແລະມັນຊິໄດ້ແຂກຊ່ວງຕອນເດິກບາດນີ້ ຊ່ວງຕອນເດິກຫັ້ນນະ ແບບວ່າເຂົາກິນເຂົ້າອີ່ມແລ້ວນະ ເຂົາກໍມາກິນເບຍ ມາຫຍອກຜູ້ສາວປະມານນີ້ຫັ້ນນະ ມັນພັດຊິໄດ້ແຂກຊ່ວງເດິກ ບາດນີ້ເຂົາພັດບໍ່ໃຫ້ເປີດເດິກ ບາດນີ້ມັນກໍແບບມັນຊົນກັນເລີຍອະ ມັນນັ້ນແຫຼະ ເນາະ. ແມ່ນ ໆ. ຫາກທີ່ນີ້ໄດ້ຈັກເດືອນແລ້ວ? ເປີດຮ້ານແທ້ໆ ໄດ້ເດືອນນິດໆນີ້ແຫຼະ ແຕ່ວ່າເຊົ່ານະ ເຊົ່າຕັ້ງແຕ່ຕົ້ນປີໄປ 4 ເດືອນນັ້ນແຫຼະ ເພື່ອແບບຕົກແຕ່ງ ເພື່ອຕຽມເຄື່ອງອີ່ຫຍັງ ຫາກະເປີດປະມານເດືອນກວ່າ. 4 ເດືອນ ຄັນຮອດປີນີ້ກໍຊິປ່ຽນສະຖານທີ່ບໍ່? ເບິ່ງກ່ອນ ເພາະວ່າລົງທຶນຫຼາຍແຮງ ທາສີ ຕົກແຕ່ງຫຍັງ ຕົກແຕ່ງຫຼາຍແຮງ ບາງທີກໍແບບວ່າ ໃຫ້ມັນໄດ້ທຶນກ່ອນ ຫຼືວ່າໄດ້ກຳໄລສັກໜ້ອຍໜຶ່ງກ່ອນຈັ່ງອອກໄປ ບາງທີກໍເບິ່ງກ່ອນ ອັນນີ້ເບິ່ງກ່ອນ. ຕອນນີ້ໄດ້ແລ້ວບໍ່? ຕອນນີ້ທຶນບໍ່ເຫັນ ກຳໄລບໍ່ມີ ຕອນນີ້ ເດືອນຫວ່າງກີ້ນີ້ກໍຕິດລົບ ຕິດລົບ ມີແຕ່ເງິນຈ່າຍລູກນ້ອງ ຕົວເອງບໍ່ມີເງິນໃຊ້ເລີຍ ກັບນ້ອງສາວ ຄືແບບຫັກຈ່າຍລູກນ້ອງ ແລ້ວກໍຫັກໄວ້ຊື້ເຄື່ອງ ຄືຕົວເອງກໍບໍ່ມີເງິນໃຊ້ເລີຍ ກະຢ່າມັນ ກະເຮົາກໍແບບມືໃໝ່ ລົງທຶນເດ້ເນາະ. ແມ່ນໆ ມືໃໝ່ ເຮົາກໍແບບລອງຜິດລອງຖືກ. ຄືໄດ້ຕົບແຕ່ງເອງເບິດເລີຍບໍ່ຮ້ານນີ້? ແມ່ນໆ ເຂົ້າມາຢູ່ກໍຄືແບບບໍ່ມີຫຍັງເລີຍນະ ແບບຕົກແຕ່ງຫຼາຍແຮງ ເບິດຫຼາຍເຕີບ. ເຂົາກໍແບບອະນຸຍາດໃຫ້ເຮົາເຮັດໄດ້ບໍ່? ແບບຕົບແຕ່ງອີ່ຫຍັງໄດ້? ແມ່ນໆ ຄຸຍກັນໄດ້ ຕົກແຕ່ງໄດ້ ແຕ່ພໍແບບມາເປີດແລ້ວກໍແບບບໍ່ມີໝ່ອງຈອດລົດເອີຍ ເຂົາບໍ່ໃຫ້ເປີດເພງດັງເອີຍ ໝ່ອງຈອດລົດນີ້ທີໜຶ່ງເລີຍ. ຄືແຄບແຮງເນາະ. ແມ່ນໆ ແຄບແຮງ. ຕອນແລກກະບໍ່ໄດ້ວ່າຊິເປີດຮ້ານເບຍເດ້ ຕອນແລກຄິດວ່າເຈົ້າຂອງຊິເປີດແບບຮ້ານທອດລູກຊີ້ນ ນັ່ງຊິວທຳມະດາ ມັນບໍ່ມີໄວລຸ້ນເຂົ້າບັດນີ້ ກໍເລີຍປິດ ປິດຮອບນັ້ນ ກໍເລີຍແບບຕອນນັ້ນເປີດປະມານທິດໜຶ່ງ ປິດ. ປິດແລ້ວກໍເປີດອີກລອບສອງ ບັດນີ້ເປີດແບບຂາຍເບຍ ແລ້ວກໍມີຜູ້ສາວ ແບບມີແຂກຜູ້ໃຫຍ່ເຂົ້າມາຫຼາຍ ບັດນີ້ກໍຖືວ່າໂອເຄ ບັດນີ້ ແລະແຂກຕຳໜິ ບັດນີ້ ແຂກຕຳໜິ ບໍ່ມີໝ່ອງຈອດລົດ ແບບແຂກລົດໃຫຍ່ເຂົ້າມາເດ້. ໂອ້ ວ່າອີ່ຫຍັງເນາະ ວ່າເຮົານີ້ເນາະ. ແມ່ນ ມັນຍາກ ຈັກຊິໄປຈອດໃສເນາະ. ແມ່ນໆ ເຮົາໄປຈອດແຖວຮ້ານເຂົາກໍເກງໃຈເຂົາ. ແມ່ນໆ ຈອດແບບຕາມໜ້າເຮືອນເຂົາກໍເກງໃຈເຂົາ. ເຮັດແນວນັ້ນບາດນີ້ ກໍແນະນຳລູກຄ້າວ່າ ຮ້ານຂ້າງໆຊິປິດ 8 ໂມງເນາະ ກໍຂໍນຳເພິ່ນນະ ຮ້ານຈະປິດແລ້ວຂໍຈອດໄດ້ບໍ່? ລາວກໍວ່າໄດ້ ກໍດີໃຈໄປ. ແລ້ວກໍລົດຈັກບໍ່ຍາກດອກ ຄັນລົດຈັກນະ ມັນຍາກທີ່ລົດໃຫຍ່ນີ້ແຫຼະ. ກໍລອດໄປ. ກໍລອດໄປ. ໃຄແຕ່ວ່າເພິ່ນໃຈດີເນາະ. ແມ່ນໆໆ ເພິ່ນຍັງແບບວ່າຊ່ວຍເຮົາແບບຈອດລົດຈອດຫຍັງໄດ້. ໂດຍ. ທຸກມື້ນີ້ກໍລູກຄ້າເຂົ້າຫຼາຍຢູ່ບໍ່? ທຸກມື້ນີ້ມັນກໍແລ້ວແຕ່ບາງມື້ເດ້. ບາງມື້ກໍຊິເຂົ້າປະມານຫ້າຫົກໂຕະ ບາງມື້ກໍສອງໂຕະ ບາງມື້ກໍໂຕະດຽວແລ້ວເລີຍ ບາງມື້ກໍບໍ່ມີເລີຍ. ວ້າວ ເຈີເບິດເລີຍເນາະ ທຸກສະຖານະການ. ແມ່ນໆໆ ເຈີເບິດເລີຍທຸກສະຖານະການ. ບໍ່ເປັນຫຍັງ ເຮົາກໍແບບຮຽນຮູ້ໄປທີລະນິດທີລະໜ້ອຍນະ. ເພາະອັນນີ້ເຮົາແບບຢູ່ໃນການຮຽນຮູ້ ບາງທີເຮົາມີເງິນທຶນແດ່ໄປເປີດໝ່ອງອື່ນ ເຮົາອາດຈະທຳເລດີກວ່ານີ້ກໍມີຫັ້ນນະ. ອັນນີ້ແບບເຮົາທົດລອງຊີວິດຢູ່. ເຮົາຍັງບໍ່ເຄີຍເຈີອີ່ຫຍັງປະມານນີ້ຫັ້ນນະ. ຖ້າແບບເຮົາເຄີຍພໍ້ແລ້ວ ເຮົາໄປເຮັດຢູ່ຮ້ານອື່ນ ເຮົາກໍຊິຮູ້ວ່າ ອັນນີ້ມັນຕ້ອງເຮັດແບບນີ້ແບບນີ້. ໂດຍ ຖືວ່າສຸດຍອດເນາະ ມາຮອດຈຸດນີ້ກໍຖືວ່າເກັ່ງຫຼາຍເນາະທຸກຄົນ. ແມ່ນ ໄລຍະປີໜຶ່ງຕົວເອງໄດ້ສ່ຳນີ້ກໍຮູ້ສຶກວ່າຕົວເອງເກັ່ງຢູ່ເດ້. ແມ່ນ. ກໍຮູ້ສຶກວ່າຕົວເອງເກັ່ງຢູ່. ອາຍຸນີ້ 20 ປີເອງເນາະ. ໂດຍ. 20 ປີເອງກໍຮູ້ຈັກທຳມາຫາກິນ ຮູ້ຈັກແບບຢືນດ້ວຍຕົນເອງ ກໍຖືວ່າສຸດຍອດແລ້ວເນາະທຸກຄົນ. ແຕ່ກໍພໍແຕ່ມີກິນຊ່ວງນີ້ ຍັງບໍ່ມີເກັບ ຍັງບໍ່ມີເກັບ ພໍແຕ່ມີກິນ. ໂດຍ. ເພາະວ່າພາລະເຮົາກໍຄ່ອນຂ້າງຫຼາຍຫັ້ນນະ ແບບມີລູກແດ່ ມີຄ່າງວດລົດແດ່ນະ ແມ່ກໍເຈັບໆ ອອດໆ ແອດໆ ຢູ່. ໃຜກໍບໍ່ມີລູກ ແຕ່ລະຄົນກໍມີພີ່ນ້ອງແຄ່ສີ່ຄົນ ຢູ່ໄທກໍແບບຄອບຄົວເຂົານະ ເຂົາກໍຢາກເຮັດເຮືອນເຮັດຊານເຂົາ. ຢາກສ້າງແລ້ວເນາະ. ແມ່ນໆ ເຮົາພັດລູກຢູ່ນຳແມ່ຫັ້ນນະ ເຮົາແບບຕ້ອງຍື່ນຫຼາຍກວ່າຄົນອື່ນຢູ່ແລ້ວ. ໂອ້ ແຕ່ເດືອນນີ້ໃຫ້ເພິ່ນປະມານຈັກພັນ? ເດືອນນີ້ຕິດລົບແຮງ ເດືອນນີ້ຄືແບບໄປຈ່າຍຄ່າງວດລົດກໍຍັງຢືມ ຢືມແລ້ວກໍໃຫ້ແມ່ 500,000 ພໍໃຫ້ລູກຊື້ຂະໜົມ ເພາະວ່າຕິດລົບເລີຍເດືອນນີ້ນະ ຕິດລົບແຮງ. ກໍຄືນ້ອງເວົ້າເລີຍ ຫັກຄ່າຈ່າຍລູກນ້ອງ ແລ້ວກໍບໍ່ມີເງິນໃຊ້ເລີຍ ແບ່ງເງິນໄວ້ເຂົ້າຊື້ເຄື່ອງໃນຮ້ານ ຕິດລົບເດືອນນີ້. ແຕ່ວ່າເດືອນທີ່ຜ່ານມານີ້ພໍໄດ້ ບໍ່ໄດ້ຕິດລົບບໍ່? ເດືອນທີ່ຜ່ານມາກໍເດືອນດຽວກັນຫັ້ນແຫຼະ. ອໍ ເຮົາເປີດໄດ້ເດືອນກວ່າເດ້. ກໍເປີດເດືອນດຽວເນາະ. ແມ່ນແຫຼະ. ແມ່ນໆ. ຍັງຕິດລົບຢູ່ທຸກຄົນ. ແມ່ນ ຖ້າເບິ່ງເດືອນນີ້ຊິເປັນຈັ່ງໃດ. ຝາກ FC ມາອຸດໜູນແດ່ເດີເນາະ ມາທ່ຽວລາວກໍມາອຸດໜູນນີ້. ຖ້າວ່າເພິ່ນຢາກມາເນາະ ຫຼາຍຄົນກໍຖາມຢູ່ວ່າ ຮ້ານສາວນວນຕາ ຫຼືວ່ານ້ອງນວນຕາຕັ້ງຢູ່ແຖວໃດ ເພິ່ນວ່າ. ຝາກຮ້ານເລີຍກໍໄດ້. ຢູ່ໃກ້ໆວົງວຽນ ຢູ່ໃກ້ໆວົງວຽນທາງເຂົ້າໂຮງຮຽນຫວຽດນາມ ໃກ້ໆວົງວຽນຕະຫຼາດແລງ ເຊໂນ. ເຊໂນເນາະ. ໂດຍ. ແຂວງສະຫວັນນະເຂດທຸກຄົນ. ແມ່ນໆ ຖ້າມາທາງສະຫວັນຊິຮອດ ໃກ້ຊິຮອດວົງວຽນ ແລ້ວກໍຊິເຫັນຊື່ຮ້ານດອກ ຊື່ຮ້ານຢູ່ນີ້ເດີ. ໂດຍ. ຊື່ຮ້ານກໍແປກເນາະ. ສົມມຸດວ່າມາບໍ່ຖືກເນາະ ມາບໍ່ຖືກນີ້ທັກແບບເຈົ້າຂອງຮ້ານເລີຍໄດ້ບໍ່? ໄດ້ ໄດ້ ສະກິດມາໄດ້. ດຽວປັກໝຸດໃຫ້. ໂດຍ ໄປຮັບອີກນະ. FC ຝັ່ງໄທນະ ແບບມາແລ້ວເພິ່ນຊິໄປເຊົ່າບ້ານພັກເນາະ ບໍ່ມີລົດມາ ສະກິດກໍໄດ້ ດຽວໄປຮັບຢູ່ບ້ານພັກ ມາກິນເບຍຢູ່ນີ້. ຮ້ານນີ້ໃຫ້ບໍ່ໄດ້ແຕ່ຄວາມເສຍໃຈ. ຖືວ່າແມ່ຄ້ານີ້ຈັດເຕັມເນາະທຸກຄົນ. ໄດ້ໆ ແບບວ່າບໍລິການລູກຄ້າແບບວ່າດີຂະໜາດ. ກະເຮົາແບບສະຖານທີ່ບໍ່ມີ ອາຫານກໍບໍ່ຫຼາຍນະ ເຮົາກະໃສ່ໜ້າຕາຊະ ເຮົາໃສ່ໜ້າຕາເອົາ. ໂດຍ ກໍຄືມາໄດ້ເນາະ. ຊ່ວງສົງການນີ້ມາໄດ້ບໍ່ ຫຼືວ່າພັກ? ສົງການນີ້ກໍຊິປິດໃຫ້ລູກນ້ອງເຂົາສາມມື້ ຊິປິດ 14 15 16 ຫຼັງຈາກນັ້ນກໍເປີດປົກກະຕິ ປິດສາມມື້. ໂດຍ ປິດໃຫ້ເຂົາເຈົ້າໄປທ່ຽວບໍ? ແມ່ນໆ ກໍປິດໃຫ້ຕົວເອງນຳແຫຼະ ກໍປິດໃຫ້ລູກນ້ອງນຳແຫຼະ. ໂດຍ ຄັນແບບເຮົາແບບຊິໃຫ້ເຂົາຢຸດ ແຕ່ວ່າເຮົາເປີດກໍຄືວ່າໂພດຫັ້ນນະ ຢ້ານເຂົາເກງໃຈຫັ້ນນະ ກໍເລີຍເອົາປິດ ຢຸດນຳກັນເບິດເລີຍຊະ ປະມານນີ້. ກະລູກນ້ອງນີ້ປະມານຈັກຄົນຢູ່ໃນ ລູກນ້ອງສອງ. ເງິນເດືອນນີ້ກະເດືອນເທົ່າໃດ? ລ້ານຫ້າ ເນາະ. ຢູ່ບ້ານເຮົານີ້ກໍຖືວ່າພໍສົມຄວນແລ້ວເນາະ. ແມ່ນ ນ້ອງເຂົາຊິໄດ້ຕິບເດ້. ອີກຢ່າງມັນບໍ່ໄດ້ມີແບບ ມັນບໍ່ໄດ້ມີອາຫານຫຼາຍເດ້ ມີແຕ່ນັ່ງກິນເບຍນຳແຂກ ແລ້ວກະນ້ອງເຂົາຊິໄດ້ນຳຕິບ. ໂອ້ ມີໄດ້ຕົງໄດ້ຕິບອີກບໍ່? ມີ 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 ຖ້າເວົ້າເກັ່ງກະບາງມື້ກໍເປັນແສນ ສອງແສນພຸ້ນເດ້. ໂອ້ ບາງມື້ກະ 40 50 20 30 ນີ້ໄດ້ຄູ່ມື້ ຄັນລູກຄ້າເຂົ້ານະໄດ້ຄູ່ມື້. ແຕ່ມັນຕິດທີ່ລູກຄ້າບໍ່ເຂົ້ານີ້ແຫຼະ ຢ່າງດຽວນີ້ແຫຼະເນາະ. ແມ່ນໆໆໆ. ເອີ ກໍພໍໄດ້ຢູ່ແບບວ່ານຳຕິບ ຕິບນີ້ບໍ່ໄດ້ແມ່ນແບບຕິບລວມບໍ່? ບໍ່ ບໍ່ ຂອງໃຜຂອງມັນ ຄວາມສາມາດໃຜມັນ. ແລ້ວແຕ່ເລີຍເນາະ ເຈົ້າໄດ້ກໍຄືໃຫ້ເຈົ້າໄປເລີຍເນາະ. ແມ່ນໆ ເພາະວ່າເຮົາບໍ່ໄດ້ມີແບບຢູ່ໃນຄົງໃນຄົວເດ້ ຮ້ານອື່ນທີ່ເຂົາມີຕິບລວມ ເພາະວ່າຄົນໜຶ່ງຢູ່ໃນຄົວນະ ຄົນໜຶ່ງເຮັດໜ້າທີ່ນີ້ໜ້າທີ່ນັ້ນຫັ້ນນະ ແຕ່ວ່າເຮົາພັດຢູ່ໜ້າຮ້ານເບິດເລີຍ. ກໍແລ້ວແຕ່ຄວາມສາມາດໃຜມັນ ໃຜເວົ້າເກັ່ງກໍໄດ້ ປະມານນີ້. ໃຜເອັນເຕີເທນເກັ່ງກໍໄດ້. ໂອ້ ເປັນຫົວໜ້າທີ່ວ່າສຸດຍອດເລີຍເນາະທຸກຄົນ. ເອົາ ແລ້ວແຕ່ເລີຍ ລູກນ້ອງມີຄວາມສາມາດແນວໃດກໍ ແມ່ນໆ ເອົາອອກມາໃຊ້. ແມ່ນໆ ຖ້າສົມມຸດວ່າຜູ້ໜຶ່ງຢູ່ໃນຄົວ ຜູ້ໜຶ່ງເຮັດນັ້ນເຮັດນີ້ ບໍ່ໄດ້ອອກໜ້າຮ້ານຈັ່ງຊີ້ ແນ່ນອນຢູ່ແລ້ວ ເຂົາກໍຕ້ອງແບບນ້ອຍໃຈເນາະ ວ່າຜູ້ຢູ່ໜ້າຮ້ານພັດໄດ້ຕິບ ເຂົາຢູ່ຫຼັງບ້ານນະບໍ່ໄດ້ຕິບ ເງິນເດືອນສ່ຳກັນນະ ແຕ່ວ່າຮ້ານເຮົາມັນບໍ່ແມ່ນແບບນັ້ນ. ໃຜຈະເປັນຄົນເຮັດອາຫານແບບຂອງກອງ? ນ້ອງນີ້ແຫຼະ ເພາະວ່າຂອງແກ້ວມັນມີແຄ່ສີ່ຢ່າງໜຶ່ງອາຫານນ້ອງນະ ພໍຫຍ້ຳແບບບໍ່ຕ້ອງກິນເບຍຈົນຈຸກທ້ອງນະ ແບບພໍໄດ້ຫຍ້ຳສ່ຳນີ້ນະ. ກະຄືເອື້ອຍເຫັນນັ້ນແຫຼະ ສະຖານທີ່ມັນແຄບແຮງ ໜ້າຮ້ານ ຫຼືວ່າຫຼັງບ້ານນະ ມັນແຄບແຮງ ມັນເຮັດຫຍັງກໍບໍ່ໄດ້. ນັ້ນແຫຼະ ຄິດວ່າຕົວເອງແບບຄິດຜິດແຮງ ແຕ່ກໍບໍ່ເປັນຫຍັງ ຖືວ່າເປັນບົດຮຽນ. ໂດຍ ທຳອິດເຮົາກະຖືວ່າຄິດຖືກແລ້ວ ເຮົາວ່າຊິເປີດຮ້ານຊິວເດ້ເນາະ. ແມ່ນໆ ບໍ່ໄດ້ຄິດວ່າຊິມາເປີດຮ້ານເບຍເດ້. ແມ່ນ ມັນໄປບໍ່ລອດ ແລ້ວກໍເຮັດດີເວດໃໝ່ ເຮັດຮ້ານເບຍນະ. ຕອນເປີດຮ້ານລູກຊີ້ນນີ້ບໍ່ມີໃຜເຂົ້າເລີຍບໍ? ບໍ່ ຕອນນັ້ນແຮງຄັກ ລູກຊີ້ນກະເສຍ ຄືແບບລູກຊີ້ນມັນຢູ່ໄດ້ຄາວດຽວ ມັນຮູ້ສຶກສົ້ມ ກະຖິ້ມເຄື່ອງ ແລ້ວເປີດປະມານທິດໜຶ່ງຄືປິດເລີຍຕອນນັ້ນ. ບໍ່ໄຫວ ແບບຖິ້ມເຄື່ອງຂະໜາດນີ້ວະ. ປິດເລີຍ ແລ້ວກະມາເປີດເປັນຮ້ານເບຍ ເປີດມື້ແລກລ້ານກວ່າ. ເອີ ມັນກະດີເດ້ວະ ເປີດມື້ແລກປາໄປລ້ານກວ່າ. ປົກກະຕິຂາຍລູກຊີ້ນມື້ລະສອງສາມແສນກະບໍ່ຮອດ ຕິດລົບແຮງຕອນນັ້ນນະ. ຖືວ່າເປັນບົດຮຽນ ກະປິດຕອນນັ້ນກະ. ແລ້ວທີນີ້ມາເປີດໃໝ່ກະຮູ້ສຶກວ່າດີຂຶ້ນ? ແມ່ນ ຮູ້ສຶກວ່າໄຄແດ່ ໄຄແດ່ ແບບເຮົາໄດ້ເງິນຄູ່ມື້ ເຖິງວ່າຊິບໍ່ໄດ້ຫຼາຍ ກະແບບເຮົາຍັງມີເງິນເຂົ້າຄູ່ມື້ຫັ້ນນະ. ໂດຍ ນອກຈາກແບບເປີດຮ້ານແລ້ວ ມີແບບຄ້າຂາຍຢ່າງອື່ນນຳບໍ່? ຢາກຂາຍເຄື່ອງອອນລາຍ ແຕ່ວ່າຊ່ວງນີ້ມັນຕິດລົບແຮງ. ໂອ້ ມັນຕິດລົບ ຍັງແບບຍັງຄິດອີ່ຫຍັງບໍ່ອອກ ແລ້ວກະແບບຍັງບໍ່ມີເງິນໄປໝູນຫັ້ນນະ. ແຕ່ກີ້ນ້ອງກໍແບບມັກການຂາຍເຄື່ອງອອນລາຍຢູ່ແລ້ວນະ ແມ່ນ ແຕ່ກີ້ກໍຂາຍແຕ່ເຄື່ອງອອນລາຍ. ສະແດງວ່າຕອນນີ້ຫາຢຸດຂາຍອອນລາຍແລ້ວບໍ? ແມ່ນ ຢຸດຂາຍ ແລ້ວກໍແບບຢາກມາບໍລິຫານຮ້ານ ແລ້ວກໍສອງມາກໍແບບເງິນບໍ່ພຽງພໍນະ. ເງິນບໍ່ພຽງພໍ ກໍເລີຍແບບຊິເອົາຮ້ານໃຫ້ມັນລອດກ່ອນຫັ້ນນະ ຢ່າພາວຈັບປາຫຼາຍມືຫັ້ນນະ. ສະໝອງເຮົາກໍແບບບໍ່ໄດ້ແບບສະໝອງນັກທຸລະກິດຂະໜາດນັ້ນຫັ້ນນະ. ແຕ່ເຮົາແບບອັນນີ້ກໍຢາກໄດ້ ອັນນີ້ກໍຢາກໄດ້ ໂລດມັນຕິດຂັດໄປເບິດໃດ໋. ໂອ້ ມັນຊິຕິດຂັດໄປເບິດ. ຄືເຈົ້ານີ້ກະອາຍຸນ້ອຍ ແຕ່ວ່າຄວາມຄິດເປັນຜູ້ໃຫຍ່ຫຼາຍເນາະ. ແລະທີນີ້ຖາມວ່າຄົນທີ່ຊິເຂົ້າມານີ້ຕ້ອງເກັ່ງກວ່າເຮົາບໍ່ ຫຼືວ່າແນວໃດ? ຄິດວ່າ ກໍຢາກໄດ້ແບບນັ້ນນະ ຢາກໄດ້ແບບວ່າບໍ່ລວຍກໍຢ່າ ຂໍແບບວ່າເປັນທີ່ປຶກສາໄດ້ຢູ່ນະ. ເວລາແບບເຮົາເຈີບັນຫາຫຍັງ ເຮົາແບບໂທຄຸຍກັນ ປຶກສາກັນ ອັນນັ້ນອັນນີ້ຫັ້ນນະ ຢາກໄດ້ແບບນັ້ນແຫຼະ. ບ່າວລາວບ່າວໄທໄດ້ເບິດບໍ່? ໄດ້ເບິດ ໄດ້ເບິດ ຂໍແຄ່ແບບວ່າມີຄວາມເປັນຜູ້ໃຫຍ່ກວ່າເຮົາໜ້ອຍໜຶ່ງຫັ້ນນະ ເຮົາກໍກະເລ່ກະລ່ອນວ່າຊັ້ນຊະ. ຕ້ອງບອກກ່ອນບໍ່? ແມ່ນ ຕ້ອງບອກກ່ອນນະ ເຮົາຢາກໄດ້ແບບວ່າທີ່ເຮົາປຶກສາໄດ້ ຢາກໄດ້ປະມານນີ້. ມີບັນຫາຫຍັງແລ້ວກະຫັນໜ້າມາແມ່ນມີຄຳຕອບໃຫ້ປະມານນີ້. ແມ່ນໆ ເຖິງຊິບໍ່ມີຄຳຕອບໃຫ້ ກໍແບບຄອຍໃຫ້ກຳລັງໃຈ. ຢາກໄດ້ຄົນທີ່ເຂົ້າໃຈ ບໍ່ແມ່ນວ່າ ຄືເຄີຍເຈີທີ່ຜ່ານມານະ ແບບເຫັນເຮົາເຮັດແບບອີ່ຫຍັງໃຫຍ່ໆຫັ້ນນະ ແບບຊິຂັດຂວາງເຮົາຕະຫຼອດຫັ້ນນະ ຄ້າຍໆວ່າຂັດຂວາງຄວາມສຸກເຮົາຈັ່ງຊີ້ຊະ. ແຕ່ແບບບໍ່ພ້ອມ ຄືແບບນ້ອງເຮັດຮ້ານແລ້ວນີ້ ບໍ່ມີໃຜພ້ອມນ້ອງເລີຍໃນຄອບຄົວ. ນັ້ນແຫຼະທີ່ເອື້ອຍຖາມວ່າມີກຳລັງໃຈບໍ່ ນ້ອງຕອບວ່າບໍ່ນະ. ເພາະວ່າເປັນຄົນທີ່ແບບບໍ່ມີກຳລັງໃຈຢູ່ແລ້ວ ບໍ່ມີໃຜພ້ອມເລີຍ ໃຜແບບ ເຮົາໄປເຮັດງານຢູ່ໄທຈັ່ງຊັ້ນຈັ່ງຊີ້ ເອື້ອຍອ້າຍຫັ້ນນະ ພໍ່ແມ່ຢູ່ບ້ານມັນຊິໄດ້ຫຍັງປະມານນີ້ນະ. ແຕ່ເຮົາບໍ່ສົນຫັ້ນນະ ເຮົາເຄີຍຜ່ານມາໃນຈຸດໆນັ້ນແລ້ວ ເຮົາບໍ່ຢາກເປັນລູກນ້ອງເຂົາ ຢາກເປັນນາຍຂອງຕົວເອງຫັ້ນນະ. ແບບເຮົາກໍຕ້ອງລອງ ຖ້າມັນບໍ່ໄຫວອີ່ຫຼີກະ ຖ້າເຮົາໄດ້ລອງແລ້ວກໍມັນບໍ່ໄຫວອີ່ຫຼີ ເຮົາໄປເປັນລູກນ້ອງເຂົາ ກໍຖືວ່າເຮົາໄດ້ລອງກັບຊີວິດເຈົ້າຂອງແລ້ວຫັ້ນນະ. ແຕ່ຖ້າແບບເຮົາຄິດ ແຕ່ວ່າເຮົາບໍ່ກ້າເຮັດ ເຮົາກໍແບບ ເຮົາກໍຊິໄດ້ແຕ່ຄິດຢູ່ຫັ້ນຫັ້ນແຫຼະ. ແຕ່ນີ້ເຮົາຄິດແລ້ວເຮົາເຮັດແຫຼະ ແບບຖ້າມັນບໍ່ໄຫວອີ່ຫຼີ ເຮົາຖືວ່າເຮົາເຕັມທີ່ແລ້ວຫັ້ນນະ ເນາະ. ຖືວ່າເຮົາໄດ້ເຮັດດີທີ່ສຸດແລ້ວ. ແມ່ນໆ. ບໍ່ມີໃຜພ້ອມເລີຍທີ່ເປີດຮ້ານ? ບໍ່ມີເລີຍ ແມ້ແຕ່ພໍ່ແມ່ ຄືພໍ່ແມ່ນີ້ບໍ່ໄດ້ສອນເລີຍໃດ໋ ຢູ່ນາບໍ່ໄດ້ສອນນຳນ້ອງເລີຍ ຄືນ້ອງສາວກໍຕອນແລກກໍບໍ່ພ້ອມນຳແຫຼະ ແຕ່ວ່າອັນນີ້ກໍອະທິບາຍໃຫ້ນ້ອງຟັງວ່າ ນ້ອງມີພະຍາດນຳເດ້ ວ່າຕ້ອງຄິດໄດ໋ ເພື່ອອະນາຄົດເຈົ້າຂອງຫັ້ນນະ ກໍອະທິບາຍໃຫ້ນ້ອງຟັງນຳ ນ້ອງກໍເລີ່ມເຂົ້າໃຈ ນ້ອງກໍເລີ່ມເດີນຕາມເຮົາຫັ້ນນະ. ຄືຕອນນີ້ເຮົາກໍເລີ່ມສະສົມລູກຄ້າໄປເນາະ. ແມ່ນໆ ຕອນນີ້ກໍຄືແບບເດືອນກວ່າກໍຄືແບບລູກຄ້າເກົ່າບາງທີກໍກັບມາສີ່ຫ້າລອບກໍມີ ເຮົາກໍດີໃຈແບບ ແລ້ວກໍແບບມີລູກຄ້າໜ້າໃໝ່ແດ່ ແລ້ວກໍມີລູກຄ້າເກົ່າກັບມາແດ່ ປະມານນີ້. ຮ້ານເຮົາກໍຫາກໍເປີດ ຂະໜາດຄົນອື່ນນະເປັນ 2-3 ປີ ຫາກໍເປັນທີ່ຮູ້ຈັກກໍຍັງມີເນາະ. ແມ່ນ ຮ້ານເຮົາສ່ຳນີ້ ເຮົາກໍແບບບໍ່ຕ້ອງນ້ອຍໃຈນະ ສູ້ກ່ອນ. ໂດຍ ສູ້ກ່ອນເພິ່ນວ່າ ຖືວ່າມຸ່ງໝັ້ນກັບງານຊ່ວງນີ້ ຖ້າວ່າໃຜຊິເຂົ້າມາກໍຕ້ອງທຳຄວາມເຂົ້າໃຈກັບເພິ່ນກ່ອນເນາະ ວ່າເພິ່ນ ໂດຍ ເປັນຄົນທີ່ໂຟກັສທີ່ງານຫຼາຍກ່ອນຄວາມຮັກ. ຄວາມຮັກນີ້ກໍຢາກໄດ້ ຢາກມີຢູ່ເນາະ. ຢາກມີຢູ່ ແຕ່ແບບວ່າຕ້ອງໃຊ້ຄວາມພະຍາຍາມ ຖ້າໃຜຊິເຂົ້າມາ ເພາະວ່າເປັນຄົນທີ່ແບບວ່າບໍ່ ອີຫຍັງອະ ແບບບໍ່ຖ້າແບຂໍນຳໃຜຫັ້ນນະ. ຫາກຄືເຮົານີ້ຕ້ອງໄດ້ກິນເບຍນຳລູກຄ້າຕະຫຼອດບໍ່? ກິນເມົາຄູ່ມື້ ເມົາຄູ່ມື້ ເພາະວ່າຮ້ານມັນເປັນແບບນີ້ເດ້. ເມົາຄູ່ມື້ ອັນນີ້ເມົາຄູ່ມື້. ຜູ້ຊາຍຕ້ອງຮັບໄດ້ໃນຈຸດນີ້ເນາະ. ແມ່ນ ຄືວ່າເພິ່ນຕ້ອງ ຊິວ່າໃດ ບໍລິການລູກຄ້າເນາະ. ແມ່ນ ແລ້ວກໍ ແມ່ນ ກິນເປັນໝູ່ເປັນຫຍັງເພິ່ນ. ແມ່ນ ແຄ່ແບບນັ່ງກິນເບຍຊື່ ຄືຮ້ານເຮົານີ້ຕົກແຕ່ງແບບຜູ້ສາວບໍລິການແຮງເດ້ ຮ້ານເຮົາ ແບບມັນມີໄຟແສງສີຫຼາຍເກີນໄປຫັ້ນນະ. ບາງທີເຂົາກໍຊິຈອດລົດຖາມວ່າເທົ່າໃດ ເຮົາກໍຂໍໂທດເດີອ້າຍ ຮ້ານເຮົາແຄ່ແບບມີໜ້າທີ່ບໍລິການກິນເບຍຊື່ໆນະ ບໍ່ໄດ້ມີບໍລິການໄປນຳລູກຄ້າຫຍັງປະມານນີ້ ກໍວ່າກັນໄປ. ຈົນຖືກຖາມບໍ່? ໂອ້ຍ ບໍ່ໄດ້ຖືກ ຈົນຖືກຖາມຫຼາຍລອບແຮງ. 90% ບໍ່ຈັກຄິດແບບນັ້ນ. ເຂົ້າມາເກືອບຄູ່ຄົນເດ້ ແຕ່ລູກຄ້າເກົ່າເຂົາເຂົ້າມາແລ້ວກໍເຂົາຮູ້ແລ້ວນະ ກໍບໍ່ມີແບບ ເຂົາກໍບໍ່ຖາມຫັ້ນນະ ແຕ່ແບບລູກຄ້າໃໝ່ຫັ້ນນະ ເຂົາເຈົ້າບໍ່ຮູ້ ກໍບໍ່ຕິແຫຼະເນາະ ແນວຮ້ານເຮົາສະຖານທີ່ມັນຕົກແຕ່ງ ມັນເປັນຕາຄິດໄດ້ແຫຼະ ກະຢ່າ. ເຮົາມີໄພບໍ່ເນຍ? ມີໄພຍິບໆຍັບໆເລີຍນະ? ແບບມີໄພຍິບໆຍັບໆ ແຕ່ວ່າມັນບໍ່ໄດ້ຍິບໆຍັບ ເຮົາເຮັດໃຫ້ມັນຈຶ້ງເດ້. ມັນມີປັບມັນເດ້. ບັດທີນີ້ແນມເຂົ້າມາມີແຕ່ຜູ້ຍິງ. ແມ່ນ ມີແຕ່ຜູ້ຍິງ ແລ້ວກໍແບບມີໄຟແສງສີຫັ້ນນະ ເຂົາກໍຢູ່ບ້ານເຮົາເຂົາກໍຄິດແຫຼະເນາະ ຖ້າມີໄຟແສງສີ. ເອີຍ ຕົກເນາະ ກໍຄືບໍ່ໄດ້ມາຫາຕັ້ງແຕ່ດົນ ຮູ້ສຶກວ່າມີອີ່ຫຍັງປ່ຽນແປງ ຫຼືວ່າເຂົ້າມາໃນຊີວິດນີ້ຫຼາຍແຮງເນາະ. ແມ່ນບໍ່? ເຮົາກໍຄືວ່າຍັງສ່ຳເກົ່າເດ້. ແມ່ນບໍ່? ແມ່ນໆໆ. ຫາກຄົນຄຸຍເຈົ້ານີ້ມັນຫາຍໄປເບິດເລີຍເນາະ ແບບວ່າ ແມ່ນ ຫາຍໄປເບິດເລີຍ. ແມ່ນ ເຮົາບໍ່ໄດ້ຄຸຍກັບຄົນໄທເລີຍ. ແລະຄົນລາວກໍຍັງບໍ່ໄດ້ຄຸຍເລີຍ ຊ່ວງນີ້ໂຟກັສງານ ເງິນ ແບບວ່າຢາກມີຕົວເລືອກໃຫ້ເຮົາເລືອກ ບໍ່ແມ່ນໃຫ້ເຂົາເລືອກເຮົາ ປະມານນີ້ນະ. ແນ່ນອນຢູ່ແລ້ວ ຖ້າເຮົາມີເງິນນະ ແບບເຮົາໃຫຍ່ແລ້ວ ເຮົາເລີ່ມຮູ້ແລ້ວວ່າ ຖ້າເຮົາມີເງິນນີ້ ເຮົາເລືອກໄດ້ ອີ່ຫຍັງກໍເຮົາສາມາດເລືອກໄດ້. ແຕ່ຖ້າເຮົາບໍ່ມີເງິນນີ້ ເຮົາແບບຍ່ອມເປັນຕົວເລືອກສະເໝີ. ເຈົ້າຄິດແບບນັ້ນບໍ່? ແມ່ນ ຄືບໍ່ມັກແຮງ. ບໍ່ມັກເປັນຕົວເລືອກຂອງໃຜ. ຄືໃນຕອນນີ້ນີ້ ພ້ອມຢາກແບບສ້າງຄອບຄົວແລ້ວບໍ່ ຫຼືວ່າຍັງຢາກເຮັດແບບນີ້ຢູ່? ພ້ອມໄດ໋ ຖ້າແບບມີຄົນທີ່ແບບວ່າເປັນທີ່ເພິ່ງພາໄດ້ ປຶກສາໄດ້ ກໍຢາກມີແຫຼະ ແບບຢາກມີຄົນຊ່ອຍຄິດຫັ້ນນະ. ແນ່ນອນຢູ່ແລ້ວວ່າເດີນຄົນດຽວມັນອາດຊິເດີນໄວ ແຕ່ມັນບໍ່ແຂງແກ່ງສ່ຳເດີນສອງຄົນໃດ໋. ມັນກໍຢາກມີແຫຼະ. ກໍຄືພ້ອມທີ່ຈະສ້າງຄອບຄົວ. ພ້ອມ ຖ້າເຈີຄົນທີ່ແບບວ່າເຂົ້າໃຈເຮົາ ແລ້ວກໍແບບເປັນຜູ້ໃຫຍ່ກ່ອນເຮົາ ແລ້ວກໍເປັນທີ່ປຶກສາໃຫ້ເຮົາ ປະມານນີ້. ບໍ່ໄດ້ຂໍຫຍັງຫຼາຍເນາະ. ແມ່ນໆໆ. ມາແບບວ່າຊ່ວຍກັນຫາ ຊ່ວຍກັນສ້າງກໍໄດ້. ແມ່ນໆ ເງິນບໍ່ຕ້ອງນະ ມາແບບແຄ່ພ້ອມ ແບບໃຫ້ກຳລັງໃຈກັນ ແລ້ວກໍຄິດສ້າງໄປນຳກັນ. ຢ້ານວ່າມາເປັນຜູ້ຊ່ວຍຄິດ ແຕ່ວ່າບໍ່ອອກແຮງນີ້ເດ້ ບໍ່ໄດ້ອີກແລ້ວເນາະ. ໄດ້ ເຮົາກໍຢູ່ຄົນລະປະເທດຊະນະ ຢູ່ໃຜຢູ່ມັນຊະ ຢູ່ໃຜຢູ່ມັນກ່ອນ ເຮົາໄປເດີ ເຮົາກໍຢູ່ໃຜຢູ່ມັນໄປກ່ອນ. ຫຍອກເນາະ. ກໍໂອເຄເນາະທຸກຄົນເນາະ. ໂອ້ ລົມກັບເພິ່ນນີ້ກໍດົນພໍສົມຄວນແລ້ວ ມີແຕ່ວ່າມື້ໜ້າມື້ໃນຊິມາແວະຫຼິ້ນນຳເນາະ ແລ້ວກໍຖ້າວ່າ FC ຄົນໃດຢາກມາເນາະ ກໍສາມາດທັກຫາເພິ່ນໄດ້ເລີຍ ຫຼືວ່າຢາກໃຫ້ເຮົາພາມາກໍຍິນດີເນາະ. ທັກບໍ່ຕອບກໍໂທມາໂລດ. ໂທມາເລີຍບໍ່? ໂທມາໂລດ. 13 14 ບໍ່ ຈະເວົ້າອັນ ໂດຍ ເປີດຮ້ານນະ? ບໍ່ 14 15 16 ສາມມື້. ໂອ້ 14 15 16 ແມ່ນເພິ່ນຈະໄດ້ຢຸດງານເນາະ. ໂດຍ ຫຼັງຈາກນັ້ນກໍເປີດປົກກະຕິ ບໍ່ມີມື້ຢຸດເລີຍ ຖ້າບໍ່ມີເຫດສຸກເສີນອີ່ຫຍັງ. ຈະເປີດຕັ້ງແຕ່ 3 ໂມງຮອດທ່ຽງຄືນ. 3 ໂມງຕອນກາງເວັນເນາະ. ໂດຍ. ບ່າຍ 3 ໂມງທຸກຄົນເອີຍ. ໂດຍ ແວະມາອຸດໜູນນ້ອງເພິ່ນໄດ້. ແມ່ຄ້າກໍທັງງາມທັງໃຈດີເນາະ. ຝາກໃຫ້ເດີ ຊ່ວງນີ້ຕິດລົບແຮງ ຝາກໃຫ້ເດີ. ແມ່ຄ້າກໍມາ ຄັນບໍ່ມີລົດກໍຊິໄປຮັບຫວາ. ແລ້ວຖ້າບໍ່ມີລົດແບບໄປນອນຢູ່ບ້ານພັກແລ້ວເນາະ ແບບບໍ່ມີລົດ ໂທຫາແມ່ຄ້າ ແມ່ຄ້າ ຂ້ອຍຢາກໄປອຸດໜູນເຈົ້າ ຂ້ອຍບໍ່ມີລົດ ແມ່ຄ້າໄປຮັບກໍໄດ້ ນຳໄປກິນເບຍຊື່ ນຳໄປທາງອື່ນບໍ່ໄດ້ເດ້ ເຮົາກໍກິນເບຍໄດ້ຢູ່. ໂດຍ ໂອເຄ ສຳລັບຄລິບນີ້ກໍຊິໄດ້ຂໍໂຕຈົບໄວ້ກ່ອນເນາະ. ໂດຍ. ມື້ໜ້າມື້ໃນມາລົມກັນໃໝ່ທຸກຄົນເອີຍ. ໂດຍ. ໂດຍ ສະບາຍດີ. ສະບາຍ.